ມີເພຈອິນຟູລາວທ່ານໜຶ່ງ ລາວໄດ້ເຮັດຄລິບວ່າຄົນລາວທີ່ມາເຮັດວຽກຢູ່ໃນປະເທດໄທນີ້ນະ ໄດ້ສົ່ງເງິນໃຫ້ພໍ່ໃຫ້ແມ່ ແລ້ວພໍ່ແມ່ນີ້ໃຊ້ຈ່າຍຟຸມເຟືອຍ ຫຼືວ່າໃຊ້ຈ່າຍເກີນໂຕ ໃຊ້ຈ່າຍເກີນຖານະທີ່ໂຕເອງມີເນາະ. ແຕ່ວ່າຂ້ອຍມີມຸມມອງໃນຂອງຂ້ອຍແບບນີ້ເນາະ, ຂ້ອຍນີ້ກ່ຽວກັບການຈັດສັນເງິນຫຼາຍກວ່າ. ເພາະວ່າຫຍັງ? ເພາະວ່າຖ້າເຈົ້າມີລະບຽບ ເຈົ້າມີສະເຕັບໃນການຈັດສັນເງິນ ມັນຊິບໍ່ມີບັນຫາແບບນີ້ເກີດຂຶ້ນເນາະ. ເພາະວ່າຫຍັງ? ຖ້າສົມມຸດວ່າເງິນເດືອນເຈົ້າ 12,000 ສ່ວນຕ່ຳຂັ້ນຕ່ຳນີ້ ແຮງງານຂັ້ນຕ່ຳຢູ່ໃນປະເທດໄທນີ້ ຄົນລາວມາເຮັດວຽກຢູ່ໃນປະເທດໄທນີ້ ວັນລະ 400 450 ນີ້ຂັ້ນຕ່ຳແລ້ວເນາະ. ທຸກຄົນໃນແຕ່ລະເດືອນນະ ປະມານ 12,000 ອັນນີ້ຂັ້ນຕ່ຳສຸດລະເນາະ. ແລ້ວບັດນີ້ເງິນ 12,000 ນີ້ ເຮົາມາແຍກເປັນສັດສ່ວນເນາະ. ເພາະຫຍັງ? ໜຶ່ງ ເງິນໃຫ້ພໍ່ໃຫ້ແມ່ນະ ເຮົາແບ່ງໄວ້ໂລດ. ສົມມຸດວ່າເງິນ 12,000 ເຮົາຫັກໄປ 2,000 ຕໍ່ເດືອນ. ເຖິງວ່າເຮົາຊິບໍ່ໃຫ້ກໍຢ່າ ເຮົາຫັກເປັນອີກ ແຍກໄປເລີຍເນາະ, ແຍກເປັນກ້ອນເປັນກ້ອນໄປເລີຍຊີ້ນະ. ເງິນໃຫ້ພໍ່ແມ່ 2,000 ເງິນໃຊ້ຈ່າຍໃນແຕ່ລະເດືອນ ແລ້ວກໍເງິນຄ່າຫ້ອງ ແລ້ວເງິນສຸກເສີນ ເງິນສຸກເສີນເຮົາເນາະ ຍາມເຈັບເປັນອື່ນໆ ແລ້ວກໍເງິນເກັບເງິນທ້ອນ ແລ້ວກໍເງິນໄປລົງທຶນ. ເຮົາແຍກໄວ້ເປັນກ້ອນເປັນກ້ອນຈັ່ງຊີ້ນະ ແລ້ວເຮົາໃຫ້ພໍ່ໃຫ້ແມ່ໄປນະ ເຮົາໃຫ້ດ້ວຍໃຈເນາະ ໃຫ້ແບບວ່າຢາກໃຫ້ເພິ່ນຫັ້ນນະ ມີຢູ່ມີກິນ ຢາກໃຫ້ຖານະຄອບຄົວມີໃຊ້ມີຈ່າຍ ໃຫ້ຖານະຄອບຄົວຢູ່ເຢັນເປັນສຸກ ໃຫ້ຖານະຄອບຄົວດີຂຶ້ນ ແມ່ນບໍ່ແຫຼະ? ເອົາແມ່ ທຸກຄົນມາເຮັດງານຢູ່ໄທນີ້ ມາເພື່ອຫຍັງ? ຈຸດປະສົງກັບເປົ້າໝາຍຄືກັນໝົດ ຄືເງິນ. ຢາກໃຫ້ຖານະໂຕເອງ ຢາກໃຫ້ຖານະຄອບຄົວມີຢູ່ມີກິນ ໃຫ້ຖານະຄອບຄົວດີຂຶ້ນ ແມ່ນບໍ່ແຫຼະ? ຖ້າເຮົາແຍກເປັນເງິນເປັນກ້ອນເປັນກ້ອນແບບຊີ້ໄປນະ ເຮົາໃຫ້ໄປນະ ໃຫ້ດ້ວຍໃຈ ຢາກໃຫ້ເພິ່ນນະມີຢູ່ມີກິນ ຢາກໃຫ້ເພິ່ນໃຊ້ຊີວິດສະໜຸກສຸກສະບາຍເນາະ ໂດຍທີ່ເຮົາບໍ່ໄດ້ໄປໂຟກັສເລື່ອງເພິ່ນຊິໄປໃຊ້ຈ່າຍຟຸມເຟືອຍ ເພິ່ນຊິໜ້າໃຫຍ່ ມັນບໍ່ກ່ຽວກັນ ຂ້ອຍວ່ານະ. ມັນສິດທິຂອງເພິ່ນເນາະ ເພິ່ນຢາກເອົາໄປໃຊ້ຫຍັງກະແລ້ວແຕ່ເພິ່ນ. ເຮົາໃຫ້ເພິ່ນໄປແລ້ວ ເວລາເຮົາໃຫ້ເພິ່ນ ເຮົາໃຫ້ດ້ວຍໃຈ ໃຫ້ແບບວ່າເຮົາໃຫ້ ເຮົາມີຄວາມສຸກ. ເວລາເຮົາໃຫ້ພໍ່ໃຫ້ແມ່ ໃຫ້ເງິນພໍ່ແມ່ນະ ເຮົາມີຄວາມສຸກເດ້. ເພາະຫຍັງ? ເພາະວ່າເຫັນແມ່ໃຊ້ຈ່າຍ ເຫັນແມ່ມີເງິນໃຊ້ ມີເງິນຈ່າຍ ເຫັນແມ່ມີເງິນຊື້ຢູ່ຊື້ກິນ ແມ່ນບໍ່ແຫຼະ? ມັນກໍແລ້ວແຕ່ທັດສະນະຄະຕິ ແລະ ມຸມມອງຂອງແຕ່ລະຄົນເນາະ ວ່າທຸກຄົນຄິດເຫັນຈັ່ງໃດ ກໍລອງຄອມເມັນກັນມາເບິ່ງ. ເພາະວ່າໃນມຸມມອງຂອງຂ້ອຍ ຂ້ອຍຄິດວ່າຖ້າເຈົ້າ ຫຼັກໆແລ້ວເຈົ້າແບ່ງເງິນເປັນສັດສ່ວນນີ້ ເຈົ້າຈະບໍ່ຄິດເລື່ອງໂຟກັສເລື່ອງແບບນີ້ເລີຍເນາະ.